ລ່າສຸດທາງການ ສປປ ລາວ ໄດ້ມີການອອກກົດລະບຽບໃໝ່ ເພື່ອຫວັງດຶງດູດນັກທ່ອງທ່ຽວຊາວໄທ ໃຫ້ກັບມາທ່ຽວລາວເພີ່ມຂຶ້ນ. ກະຊວງປ້ອງກັນຄວາມສະຫງົບ, ກົມຕຳຫຼວດກວດຄົນເຂົ້າອອກເມືອງຂອງ ສປປ ລາວ ອອກແຈ້ງການໃນເມື່ອວັນທີ 1 ເດືອນກໍລະກົດ ປີ 2024 ເລີ່ມຈັດຕັ້ງປະຕິບັດນະໂຍບາຍຍົກເວັ້ນ ແລະ ຂະຫຍາຍເວລາວີຊາໃຫ້ແກ່ຫຼາຍປະເທດ ຈົນຮອດວັນທີ 31 ເດືອນທັນວາ ປີ 2024 ເພື່ອດຶງດູດນັກທ່ອງທ່ຽວ, ຊຸກຍູ້ປີທ່ອງທ່ຽວລາວ 2024. ແຈ້ງການສະບັບດັ່ງກ່າວນັ້ນ ໄດ້ກຳນົດໃຫ້ນັກທ່ອງທ່ຽວສັນຊາດຈີນທີ່ມາທ່ອງທ່ຽວເປັນກຸ່ມ ຜ່ານການບໍລິການຂອງບໍລິສັດນຳທ່ຽວທີ່ຢູ່ໃນ ສປປ ລາວ ຈະໄດ້ຮັບການຍົກເວັ້ນວີຊາ ແລະ ກຳນົດໄລຍະພຳນັກຢູ່ ສປປ ລາວ ໄດ້ 15 ວັນ. ນອກຈາກນີ້, ນັກທ່ອງທ່ຽວຈາກແປດປະເທດ ເຊັ່ນ ເດນມາກ, ນໍເວ, ຟິນແລນ ແລະ ອື່ນໆ ແມ່ນຍົກເວັ້ນວີຊາເຂົ້າ ສປປ ລາວ ແລະ ກຳນົດເວລາພຳນັກໄດ້ 15 ວັນ ໂດຍບໍ່ຈຳເປັນຕ້ອງຜ່ານບໍລິການຂອງບໍລິສັດນຳທ່ຽວອີກຕໍ່ໄປ. ນອກເໜືອຈາກນັ້ນກໍຍັງມີການຂະຫຍາຍກຳນົດເວລາພຳນັກຢູ່ ສປປ ລາວ ສຳລັບວີຊາທ່ອງທ່ຽວອີກດ້ວຍ, ຈາກເດີມກຳນົດ 30 ວັນ ຈະເພີ່ມເປັນກຳນົດ 60 ວັນ ໃຫ້ແກ່ນັກທ່ອງທ່ຽວສັນຊາດອອສເຕຣເລຍ, ນິວຊີແລນ, ອາເມລິກາ, ແຄນາດາ ແລະ ອີກຫຼາຍປະເທດ, ເຊິ່ງນັກທ່ອງທ່ຽວຈາກບັນດາປະເທດເຫຼົ່ານັ້ນ ບໍ່ຈຳເປັນຕ້ອງຜ່ານບໍລິການຂອງບໍລິສັດນຳທ່ຽວ. ຍັງບໍ່ໝົດພຽງເທົ່ານັ້ນ, ສຳລັບກຸ່ມນັກທ່ອງທ່ຽວສັນຊາດໄທ ແລະ ຫວຽດນາມ ທີ່ໃຊ້ປຶ້ມຜ່ານແດນ Border Pass ແລະ ໃບຜ່ານແດນຊົ່ວຄາວ ທີ່ມາທ່ອງທ່ຽວເປັນກຸ່ມ ຜ່ານການບໍລິການຂອງບໍລິສັດນຳທ່ຽວທີ່ຢູ່ ສປປ ລາວ, ທາງການລາວໄດ້ຂະຫຍາຍເວລາພຳນັກຢູ່ ສປປ ລາວ ຈາກເດີມ 3 ວັນ ເປັນ 10 ວັນ ແລະ ສາມາດເດີນທາງໄປຕໍ່ໄດ້ອີກສາມແຂວງທີ່ຕິດຈອດກັນ ໃນວົງເລັບລວມເປັນສີ່ແຂວງ ນັບທັງແຂວງທີ່ເດີນທາງເຂົ້າມາ, ແຕ່ວ່າຈະຕ້ອງເດີນທາງອອກຈາກປະເທດລາວ ຜ່ານດ່ານທີ່ເດີນທາງເຂົ້າມາເທົ່ານັ້ນ. ກົດລະບຽບໃໝ່ທັງໝົດທີ່ກ່າວມານັ້ນ ບົ່ງຊີ້ວ່າທາງການລາວແມ່ນໄດ້ທຳການສົ່ງເສີມຜັກດັນການທ່ອງທ່ຽວລາວຢ່າງໜັກ, ເອີ້ນໄດ້ວ່າປ່ອຍເກືອບທຸກນະໂຍບາຍອອກມາ ເພື່ອດຶງດູດເອົານັກທ່ອງທ່ຽວຕ່າງຊາດເຂົ້າມາປະເທດໃຫ້ໄດ້ຫຼາຍທີ່ສຸດ ເທົ່າທີ່ຈະເຮັດໄດ້ ກ່ອນທີ່ປີທ່ອງທ່ຽວລາວຈະສິ້ນສຸດລົງ. ທັງຍັງຮ່ວມມືກັບທະນາຄານແຫ່ງປະເທດໄທ ໃຫ້ນັກທ່ອງທ່ຽວໄທສາມາດສະແກນຈ່າຍໃນປະເທດລາວ ຜ່ານບາງແອັບທະນາຄານທຸລະກິດຂອງໄທໄດ້ອີກດ້ວຍ. ເຖິງຈະບອກຢ່າງນັ້ນ, ແຕ່ທາງດ້ານຄົນໃນຊາດລາວ ໂດຍສະເພາະບັນດາຜູ້ປະກອບການລາວບາງຄົນ ກໍບໍ່ຄິດເຊັ່ນນັ້ນ. ພວກເຂົາພະຍາຍາມເຮັດທຸກວິທີທາງ ເພື່ອຈະກອບໂກຍເອົາເງິນຈາກກະເປົານັກທ່ອງທ່ຽວຕ່າງຊາດໃຫ້ໄດ້ຫຼາຍທີ່ສຸດ ກ່ອນປີທ່ອງທ່ຽວລາວຈະສິ້ນສຸດລົງ. ແຖມຍັງມີການອິດສາລະຫວ່າງຜູ້ປະກອບການດ້ວຍກັນ. ແລະ ໃນເມື່ອບໍ່ດົນທີ່ຜ່ານມາ, ຢູທູບເບີຊາວໄທຊື່ວ່າ ບ່າວແຂກ ເຈົ້າຂອງຊ່ອງຜູ້ໄທລຳແອັດເວັນເຈີ ກໍໄດ້ຖືກແມ່ຄ້າລາວປາກປາແຫຼກລາຍໜຶ່ງ ເວົ້າຈາບໍ່ມ່ວນຫູໃສ່ ພຽງເພາະບ່າວແຂກບໍ່ໄດ້ຊື້ຢູ່ຮ້ານເພິ່ນ. ໂດຍບ່າວແຂກໄດ້ທຳການໄປຊື້ເຂົ້າຈີ່ປາເຕະຢູ່ທີ່ຮ້ານແຫ່ງໜຶ່ງ ຕັ້ງຢູ່ທີ່ເມືອງວັງວຽງ ແຂວງວຽງຈັນ ປະເທດລາວ. ແຕ່ວ່າຕອນທີ່ບ່າວແຂກເພິ່ນຍ່າງໄປຊື້ຢູ່ຮ້ານນັ້ນ, ບ່າວແຂກໄດ້ເວົ້າກັບແມ່ຍິງທີ່ມາດ້ວຍກັນວ່າ ໃຊ້ໝໍ້ກະທະຄ້າຍໆກັບໝໍ້ກະທະໂລຕີເລີຍ. ທັນໃດນັ້ນເອງ ແມ່ຄ້າຮ້ານຂ້າງໆກໍຈົ່ມຂຶ້ນມາແບບລອຍໆວ່າ ຂາຍທັງໂລຕີ ຂາຍທັງເຂົ້າຈີ່ ລະມາຕິວ່າມັນຄືໝໍ້ກະທະໂລຕີ ກະໝໍ້ກະທະໂລຕີ. ໝໍ້ໂລຕີກັບໝໍ້ເຂົ້າຈີ່ປາເຕ້ ມັນອັນດຽວກັນ. ອັນນັ້ນແມ່ນສິ່ງທີ່ແມ່ຄ້າຄົນນັ້ນໄດ້ກ່າວໄວ້, ເຊິ່ງແອດມິນໄດ້ທຳການຕັດສຽງຊ່ວງທີ່ແມ່ຄ້າເວົ້າມາໃຫ້ທຸກທ່ານຟັງນຳ. ຂາຍໂລຕີ ຂາຍໂລຕີຢູ່ນີ້ ຂາຍໂລຕີ ຂາຍເຂົ້າຈີ່ ທີ່ວ່າອັນຂາຍໂລຕີ ກໍເຮັດໂລຕີບໍ່ ໝໍ້ໂລຕີ ໝໍ້ໂລຕີ ໝໍ້ແຊນວິດ ອັນດຽວ. ດຽວເຮົາໄປເບິ່ງຄລິບເຫດການເຕັມທັງໝົດກັນ. ເຮົາໄປເບິ່ງກັນ ເປັນກະທະຄ້າຍໆກັບໂລຕີ ນີ້ ເອົານ້ຳມັນລົງໄປ ຂາຍໂລຕີ ຂາຍໂລຕີຢູ່ນີ້ ເອົານ້ຳມັນລົງໄປ ຂາຍໂລຕີ ຂາຍເຂົ້າຈີ່ ຮະ ທີ່ວ່າອັນຂາຍໂລຕີ ກໍເຮັດໂລຕີບໍ່ ໝໍ້ໂລຕີ ໃຈເຢັນ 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 ໝໍ້ໂລຕີ ໝໍ້ແຊນວິດ ອັນດຽວ ໃຈເຢັນ ໃຈເຢັນ ຂ້ອຍຊື້ຮ້ານນີ້ຢູ່ ໃຈເຢັນ ເດີ ບໍ່ເປັນເດີ ໃຈເຢັນ ຢ່າໃຊ້ອາລົມ ຢ່າໃຊ້ອາລົມ ເດີ ບໍ່ເປັນເດີ ສູ້ກໍບໍ່ເປັນເດີ ຢ່າໃຊ້ອາລົມ ຢ່າໃຊ້ອາລົມ. ໂດຍເຖິງແມ່ນວ່າສິ່ງທີ່ແມ່ຄ້າກ່າວມານັ້ນ ມັນຈະເປັນການອະທິບາຍກໍຕາມ, ແຕ່ຖ້າວ່າໂທນສຽງທີ່ເຕັມປ່ຽມໄປດ້ວຍອາລົມຢາກຮ້າຍ ລວມເຖິງກິລິຍາການເວົ້າກໍບໍ່ມ່ວນຫູເລີຍ. ຖ້າຫາກວ່າຄົນທີ່ບໍ່ເຂົ້າໃຈພາສາລາວແບບ 100% ໄດ້ຍິນສຽງທີ່ແມ່ຄ້າລາວຄົນນັ້ນເວົ້າມາ ກໍຄົງຈະຮູ້ສຶກວ່າຕົນເອງກຳລັງຖືກແມ່ຄ້າດ່າຢູ່ເລີຍ. ທາງດ້ານບ່າວແຂກເມື່ອໄດ້ຍິນມາຄືແນວນັ້ນ ກໍໄດ້ທຳການສັ່ງສອນແມ່ຄ້າຄົນນັ້ນໄປແບບຊຸດໃຫຍ່ ຈົນເຮັດເອົາແມ່ຄ້າຄົນນັ້ນເຖິງກັບໄປບໍ່ເປັນ. ເນື່ອງຈາກວ່າບ່າວແຂກກໍເປັນຢູທູບເບີໄທຄົນໜຶ່ງທີ່ວ່າມັກໃນການທ່ອງທ່ຽວປະເທດລາວເປັນຊີວິດຈິດໃຈ, ເຊິ່ງພຶດຕິກຳດັ່ງກ່າວຂອງແມ່ຄ້າລາວຄົນນັ້ນ ແມ່ນເຮັດໃຫ້ເສຍພາບພົດ ແລະ ກົດໜ່ວງຖ່ວງດຶງການທ່ອງທ່ຽວລາວໃຫ້ດູແຍ່ໃນສາຍຕາຕ່າງຊາດລົງໄປອີກ. ເຊິ່ງກິລິຍາມາລະຍາດ ແລະ ການເວົ້າຈາຂອງແມ່ຄ້າລາວຄົນນັ້ນ ຈັ່ງແມ່ນມັນແຕກຕ່າງຈາກແມ່ຄ້າໄທຄົນນີ້ເຫຼືອເກີນ. ໂດຍໃນເມື່ອວັນທີ 4 ເດືອນກໍລະກົດ ປີ 2024 ຢູທູບເບີລາວຊື່ວ່າ ບ່າວລີ ຈາກຊ່ອງບ່າວດີ ບ່າວດີ ໄດ້ໄປເຮັດທຸລະກັບທີມງານຢູ່ທີ່ປະເທດໄທ. ພວກເພິ່ນກໍໄດ້ໄປທຳການກິນອາຫານຕາມສັ່ງຢູ່ທີ່ໂຮງອາຫານແຫ່ງໜຶ່ງໃນປະເທດໄທ. ເຊິ່ງປາກົດວ່າມີເຫດການບໍ່ຄາດຄິດເກີດຂຶ້ນ ກໍຄືວ່າບ່າວດີໄດ້ໂອນເງິນຄ່າອາຫານເກີນ ຄ່າອາຫານພຽງ 174 ບາດ, ແຕ່ບ່າວດີໂອນໃຫ້ແມ່ຄ້າໄທໄປ 1740 ບາດ. ເມື່ອເປັນຄືດັ່ງນັ້ນ, ກ່ອນທີ່ບ່າວດີຈະຮູ້ສຶກໂຕວ່າຕົນເອງໂອນເງິນເກີນ, ທັນໃດນັ້ນເອງປາກົດວ່າແມ່ຄ້າເປັນຜູ້ຍ່າງມາບອກດ້ວຍຕົວເອງ ກ່ອນທີ່ບ່າວດີຈະຮູ້ສຶກໂຕເສຍອີກວ່າຕົນເອງໂອນເງິນເກີນ. ໂດຍແມ່ຄ້າໄດ້ເວົ້າກັບບ່າວດີແບບນີ້. ນ້ອງເປັນຄົນລາວຫຼືຄົນໄທ? ຄົນລາວ. ຄົນລາວ. ນ້ອງໂອນເງິນມາໃຫ້ພີ່ເຍອະເກີນ. ດຽວກັບໄປກິນເສັດແລ້ວໄປຫາພີ່ເດີ ພີ່ຈະໂອນກັບໃຫ້ເດີ. ເງິນເທີມັນ 174 ບາດ ເທີໂອນມາໃຫ້ພີ່ 1740 ບາດ. ຂອບຄຸນຫຼາຍໆເດີ. ຈ້າ ເຈົ້າໂອນເກີນມາ. ຂ້ອຍເຮັດໃຈບໍ່ໄດ້ວ່າຂ້ອຍຈະຕ້ອງເອົາຂອງເຂົາ. ຂອບຄຸນຫຼາຍໆຄັບ. ຈ້າ. ເຊິ່ງຕໍ່ກັບຄວາມສັດຊື່ສຸດຈະລິດຂອງແມ່ຄ້າໄທ ໄປຈົນເຖິງໂທນສຽງທີ່ ແມ່ຄ້າໃຊ້ເວົ້າກັບບ່າວດີນັ້ນ. ທັງໝົດທັງມວນນັ້ນ ກໍເຮັດໃຫ້ບ່າວດີ ລວມເຖິງທີມງານປະທັບໃຈຢ່າງແຮງ ຈົນນ້ຳຕາແທບໄຫຼ. ເຮົາປ່ຽນອາລົມກັບເຂົ້າມາສູ່ປະເດັນແມ່ຄ້າລາວປາກປາແດກກັນຕໍ່ ໂດຍຕໍ່ກັບເລື່ອງລາວຂອງແມ່ຄ້າລາວປາກປາແດກຄົນນັ້ນ. ຄົນລາວທ່ານນີ້ໄດ້ມາຄອມເມັນເອົາໄວ້ວ່າ ກະແມ່ນຄວາມນັກທ່ອງທ່ຽວລະ ການເວົ້າໃຊ້ອາລົມໃສ່. ຄອມເມັນຕໍ່ມາ ພາກສ່ວນກ່ຽວຂ້ອງລົງແກ້ໄຂແລ ເອົາມາລັດສັນດານ ຈຶ່ງໃຫ້ເຮັດທຸລະກິດຕໍ່ ແບບນີ້ເສຍພາບພົດໝົດ ເປັນຕາອາຍແທນເນາະ. ຄອມເມັນຕໍ່ມາ ຍອມແມ່ຄ້າແບບນີ້ອອກໄກໆແດ່ ຢ້ານຖືກກັດ ເຂົາບໍ່ໄດ້ໄປຊື້ຮ້ານໂຕເອງແທ້ໆ ຍັງເວົ້າໃຫ້ເຂົາ ໃຜຢູ່ແຖວນັ້ນຢ່າໄປອຸດໜູນລາວເດີ ປາກມ່ວນໂພດແບບປາແດກ. ຄອມເມັນຕໍ່ມາ ແມ່ຄ້າຢູ່ວັງວຽງປາກປາແດກອີ່ຫຼີ ບາງຄົນເດີ ຂ້ອຍເຄີຍຖືກມາແລ້ວຈົນງົງ. ຄອມເມັນຂອງຄົນລາວທ່ານສຸດທ້າຍໃນຄລິບນີ້ໄດ້ກ່າວວ່າ ຄົນໄທເຂົາບໍ່ມາແລ້ວ ເຫັນຕາມຄອມເມັນຢູທູບເຂົາວ່າຫຼາບແລ້ວ ຄົນລາວບໍ່ຄ່ອຍເປັນເຈົ້າບ້ານທີ່ດີ ມີແຕ່ໂກງລາຄາຄ່າລົດ ມີພະນັກງານລັດບາງແຫ່ງເອົາລັດເອົາປຽບ ຄ່າອາຫານຕາມສະຖານທີ່ທ່ອງທ່ຽວບາງແຫ່ງ. ບາດນີ້ແຫຼະ ຄົນລາວບາງກຸ່ມຈຶ່ງຮູ້ສຶກວ່າຂາດເງິນບາດແລ້ວ ສິນຄ້າທີ່ເປັນຂອງໄທ ຖ້າບໍ່ມີເງິນບາດໄປຊື້ເຂົາບໍ່ຮັບ. ນັກທ່ອງທ່ຽວທີ່ມາທ່ຽວລາວປີ 2023 ແມ່ນຄົນໄທ, ຮອງລົງມາແມ່ນຄົນຈີນ, ແຕ່ຄົນຈີນຕາມທີ່ເຫັນແມ່ນມານຳບໍລິສັດທົວທີ່ເປັນຂອງຄົນຈີນ, ບໍ່ຄືຄົນໄທສ່ວນຫຼາຍແມ່ນທົວຂອງຄົນລາວແຖວນະຄອນຫຼວງວຽງຈັນ. ອັນນັ້ນກໍເປັນເລື່ອງລາວທັງໝົດໃນຄລິບນີ້. ຂໍຂອບໃຈໝົດທຸກທ່ານເລີຍທີ່ເຂົ້າມາເບິ່ງຄລິບນີ້ ແລ້ວເຮົາມາເຈີກັນໃໝ່ໃນຄລິບວິດີໂອໜ້າ.